ເຫດການໄຟໄໝ້ເຮືອນປະຊາຊົນຫ້າຫຼັງຕິດກັນໄໝ້ໝົດກ້ຽງ ຢູ່ບ້ານທ່າພະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ສ້າງຄວາມເສຍຫາຍ ແລະ ຄວາມແຕກຕື່ນໃຫ້ກັບປະຊາຊົນທີ່ຖືກຜົນກະທົບ ແລະ ເຂດໃກ້ຄຽງ. ເຫດອັກຄີໄພໄຟໄໝ້ເຮືອນປະຊາຊົນຢູ່ບ້ານທ່າພະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຕາມການລາຍງານຂອງໜ່ວຍກູ້ໄພຊ່ວຍເຫຼືອ ແລະ ບັນເທົາທຸກນະຄອນຫຼວງວຽງຈັນ ທີ່ເຂົ້າລະງັບເຫດການເພື່ອດັບໄຟ ໄດ້ລາຍງານວ່າ ເຫດອັກຄີໄພຄັ້ງນີ້ເກີດຂຶ້ນໃນຄ່ຳຄືນຂອງວັນທີ 27 ເມສາ 2025 ເວລາ 20 ໂມງ 30 ນາທີ ແຕ່ໂຊກດີທີ່ບໍ່ມີຜູ້ໄດ້ຮັບບາດເຈັບ ແລະ ເສຍຊີວິດຈາກເຫດການນີ້, ແຕ່ສ້າງຄວາມເສຍຫາຍແກ່ຊັບສິນ ແລະ ສິ່ງປຸກສ້າງຄື ໄຟໄດ້ໄໝ້ເຮືອນປະຊາຊົນຫ້າຫຼັງຄາເຮືອນທີ່ຢູ່ຕິດກັນ, ເຊິ່ງແຕ່ລະຫຼັງແມ່ນລ້ວນແຕ່ເປັນເຮືອນທີ່ເຮັດດ້ວຍໄມ້ ແລະ ບາງຫຼັງອາດຕິດເຊື້ອເພີງໄວ ແລະ ລວມທັງໝົດໃນເວລາເກີດເຫດ ຍັງມີກະແສລົມພັດມາ, ເຊິ່ງຜ່ານໄປພຽງ 15 ນາທີ ໄຟກໍໄດ້ໄໝ້ກວາດໄປສາມຫຼັງບາດດຽວ, ໂດຍເບື້ອງຕົ້ນແມ່ນໄດ້ມີລົດດັບເພີງຂອງເມືອງອອກມາຊ່ວຍດັບໄຟກ່ອນ, ແຕ່ດ້ວຍເສັ້ນທາງເຂົ້າຫາເຮືອນເປັນທາງທີ່ແຄບ ແລະ ຊຸມຊົນແອອັດ, ເຮັດໃຫ້ລົດດັບເພີງຕົກລົ້ມກ່ອນໜຶ່ງຄັນ. ຫຼັງຈາກນັ້ນ, ທີມດັບເພີງກູ້ໄພກໍໄດ້ນຳມາຊ່ວຍຕິດໆ, ແຕ່ເນື່ອງຈາກວ່າເຮືອນມີສະຖານທີ່ແອອັດ ແລະ ຮ່ອມຊອຍນ້ອຍເກີນລົດດັບເພີງຈະເຂົ້າໄດ້, ຈຶ່ງເຮັດໃຫ້ມີຄວາມຫຍຸ້ງຍາກຕໍ່ການຄຸມເພີງ ແລະ ດ້ວຍສະຖານທີ່ເກີດເຫດຢູ່ໄກຈາກຕົວເມືອງ, ເຮັດໃຫ້ທີມດັບເພີງມາຊ້າ, ຈຶ່ງເຮັດໃຫ້ໄຟໄໝ້ລາມໄປຮອດຫ້າຫຼັງ ໃນຂະນະທີ່ປະຕິບັດໜ້າທີ່. ແຕ່ໂຊກດີເຫດການນີ້ ໜ່ວຍກູ້ໄພທຸກໜ່ວຍງານໄດ້ມາຊ່ວຍກັນຈົນດັບເພີງໄວ້ທັນທີ ແລະ ສະກັດກັ້ນບໍ່ໃຫ້ລາມໄປໃສອີກຫຼາຍຫຼັງຄາເຮືອນ. ສ່ວນຂໍ້ມູນລາຍລະອຽດກ່ຽວກັບອັກຄີໄພໃນຄັ້ງນີ້ ແມ່ນລໍຖ້າຕິດຕາມທາງເຈົ້າໜ້າທີ່ໃຫ້ຂໍ້ມູນພາຍຫຼັງ.